ຂ້າພະເຈົ້ານາງສຸຂະພອນ ສອນນາລີ. ຂ້າພະເຈົ້ານາງຕຸກຕາ ວົງລາດສີມາ. ໂດຍເນາະ, ມື້ນີ້ພວກເຮົາທັງສາມຈະລົງມາສຳພາດໃນຫົວຂໍ້ກ່ຽວກັບວິທີປ້ອງກັນການເກີດອຸບັດຕິເຫດບົນທ້ອງຖະໜົນໃນຊ່ວງຫຼິ້ນສົງການ ຫຼືວ່າປີໃໝ່ລາວ ແລະ ໃນຂະນະນີ້ພວກເຮົາກໍມີຜູ້ໃຫ້ສຳພາດແລ້ວ, ຈະເປັນຈັ່ງໃດກໍລອງໄປຟັງຄຳຄິດຄຳເຫັນຂອງຜູ້ໃຫ້ສຳພາດກັນລອງເບິ່ງເນາະ. ໂດຍ ຕິດຕາມມາເລີຍ. ຮຽນຢູ່ສູນໄອທີ ພາກວິຊາເຕັກໂນໂລຊີເຄືອຂ່າຍ. ກະນ້ອງຄິດວ່າໃນການຂັບຂີ່ລົດໃນຊ່ວງສົງການ ເພາະວ່າລົດລາງກໍຫຼາຍ, ເຮົາກໍຕ້ອງມີການລະມັດລະວັງໃນການຂັບຂີ່ ແລ້ວກະປະຕິບັດຕາມກົດຈະລາຈອນທີ່ວາງອອກ, ບໍ່ຂັບລົດໄວ ແລ້ວກະບໍ່ປະໝາດຕໍ່ກົດລະບຽບ. ກະຢາກຝາກໃຫ້ໝູ່ເພື່ອນທຸກໆຄົນລະມັດລະວັງໃນການຂັບຂີ່ລົດໃນຊ່ວງສົງການ, ລົດລາງກະຫຼາຍ ແລ້ວກະຄົນກະຫຼາຍ, ກະປະຕິບັດຕາມກົດຈະລາຈອນ, ບໍ່ຂັບລົດໄວ ແລ້ວກະເຄົາລົບກົດລະບຽບ. ຊື່ໂກແມັກ ມາຈາກ ຄະນະວິສະວະກຳສາດ. ຊື່ໂຊກໄຊ ມາຈາກຄະນະວິສະວະກຳສາດ. ໂອ້ ຂີ່ລົດໄວເນາະ, ເມື່ອມີການຂີ່ລົດໄວ ເຮົາກໍຄວນລະມັດລະວັງ, ບໍ່ຄວນຂີ່ໄວປານໃດ. ເມື່ອມີການກິນເຫຼົ້າ ແບບກິນເບຍເມົາຊ່ວງ ການຫຼິ້ນປີໃໝ່ກໍເນາະ ກໍເອົາເຫຼົ້າເບຍເມົາແລ້ວ ບໍ່ຄວນຂັບຂີ່ລົດເນາະ. ຂັບຢ່າງລະມັດລະວັງ ເພາະປີໃໝ່ສົງການເນາະ ຄົນຂັບຂີ່ລົດຫຼາຍ. ການຂັບຂີ່ລົດຊ່ວງສົງການກໍຢາກໃຫ້ທຸກຄົນມີສະຕິ, ການກິນເຫຼົ້າກິນເບຍກໍຢາກໃຫ້ທຸກຄົນລະມັດລະວັງ ໃສ່ ເວລາເມົາເຂົາເລີຍ. ນ້ອງເອງກໍຊື່ແສງພະຈັນ ຮຽນຢູ່ສູນໄອທີ ພາກວິຊາເຕັກໂນໂລຊີເຄືອຂ່າຍ. ການຫຼິ້ນສົງການເຮົາເນາະ ກໍຄວນມີການລະມັດລະວັງ, ຄວນໃສ່ກັນນັອກ ໃສ່ອຸປະກອນຄົບເພື່ອອອກຈາກເຮືອນ ແລ້ວກໍຖ້າຄວາມປອດໄພແທ້ກໍຄືແບບໃຫ້ຫຼິ້ນໃນໃກ້ໆບໍລິເວນເຮືອນ, ໃຫ້ຊວນໝູ່ຊວນມາຫຼິ້ນຢູ່ໃນເຮືອນ, ບໍ່ໄປຫຼິ້ນໄກໆ ເພາະວ່າການເດີນທາງໄກມັນສ່ຽງຕໍ່ການເກີດອຸບັດຕິເຫດຫຼາຍ. ແນ່ນອນວ່າການຫຼິ້ນສົງການເນາະ ຫົນທາງຄົນທ່ຽວໄປທ່ຽວມາ ມັນກໍຕ້ອງມີຄວາມສ່ຽງຫຼາຍ ເພາະວ່າເຮົາບໍ່ເກີດ ແຕ່ກໍມີຄົນອື່ນມານະ, ເຮົາຄືແບບຄົນຫຼິ້ນຕາມແຄມທາງມັນກໍຫຼາຍ ມັນຕ້ອງມີຄວາມສ່ຽງຢູ່ແລ້ວ. ກະມີແຕ່ຄືວ່າໃສ່ກັນນັອກ ປະຕິບັດຕາມກົດລະບຽບຫັ້ນແຫຼະ, ບໍ່ປະໝາດ, ມີສະຕິໃນການຂັບຂີ່ລົດ. ຊື່ປາມີ ມາຈາກບ້ານດົງລີງ ເມືອງຈຳພອນ ແຂວງສະຫວັນນະເຂດ. ໂດຍ ຮຽນຢູ່ມະຫາວິທະຍາໄລສະຫວັນນະເຂດ. ມັນກະ ຖ້າເຮົາຂີ່ລົດໄວ ມັນຈະເກີດໃຫ້ມີອຸບັດຕິເຫດເນາະ. ໂດຍ ວິທີປ້ອງກັນກໍຄື ພວກເຮົາຕ້ອງລະມັດລະວັງໃນການຂັບຂີ່ ຫຼືວ່າຂີ່ລົດຊ້າ, ບໍ່ຄວນຂີ່ລົດໄວໃນມື້ນັ້ນ. ທຸກຄົນເນາະ, ຢາກຝາກເຖິງທຸກຄົນໃຫ້ລະມັດລະວັງໃນການຂັບຂີ່ລົດໃນມື້ສົງການເນາະ. ໃຫ້ອາຈານແນະນຳຕົວກ່ອນວ່າເປັນໃຜ ມາຈາກໃສ ເຮັດຫຍັງຢູ່? ເຈົ້າ ສະບາຍດີ ຊື່ພອນສີ ເຮັດວຽກຢູ່ ມຂ ແລະ ເປັນອາຈານສອນພາສາອັງກິດ. ອັນແລກໆເນາະ ເຮົາກໍຄືຊິປະມານວ່າ ບໍ່ຂັບລົດເລີຍກໍດີເນາະ, ຖ້າຫາກວ່າເປັນໄປໄດ້ ຖ້າວ່າໄດ້ຂັບກໍບໍ່ເມົາຫັ້ນແຫຼະເນາະ, ໃສ່ໝວກກັນນັອກ. ໂດຍ ແລ້ວກໍຖ້າເມົາກໍນອນຢູ່ເຮືອນໝູ່ເລີຍກໍໄດ້. ໂດຍ ເມົາບໍ່ຂັບເນາະອາຈານ. ແມ່ນແຫຼະ. ອາຈານຄິດວ່າໃນຊ່ວງສົງການນັ້ນຊິມີຄວາມສ່ຽງເກີດຂຶ້ນຫຼາຍບໍ່? ໂອ້ ກໍຄວາມສ່ຽງທີ່ຈະເກີດຂຶ້ນໃນອຸບັດຕິເຫດຫຼາຍ. ໂດຍ ຖ້າເປັນໄປໄດ້ກໍຍ່າງ, ຖ້າໄປໄກໆກໍໄດ້ ໄດ້ຍ່າງໄປເລີຍກໍຊິດີກວ່າ. ໂດຍ ແລະ ສຸດທ້າຍນີ້ ອາຈານຢາກຝາກຫຍັງເຖິງໝູ່ເພື່ອນ ຫຼືວ່າພໍ່ແມ່ປະຊາຊົນທີ່ນຳໃຊ້ລົດລາງ? ເຖິງຜູ້ທີ່ນັ້ນເນາະ ແຕ່ຈະໃຊ້ລົດລາງພາຫະນະໃນຊ່ວງສົງການນີ້ກໍໃຫ້ລະມັດລະວັງ ແລ້ວກໍຖ້າເມົາກໍບໍ່ຂັບ, ຖ້າເປັນໄປໄດ້ກໍຍ່າງໄປເລີຍ.